ສະບາຍດີ ພີ່ໆນ້ອງໆ ມື້ນີ້ລະເປັນເຊົ້າວັນໃໝ່ເນາະ ວັນທີ 28 ເນາະ ຂອງເດືອນ 9 ປີ 2025 ທາງພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມໄປເບິ່ງອັນນີ້ເນາະ ງານບຸນຢູ່ທີ່ວັດບ້ານໃໝ່ໂພສີເນາະ. ບ້ານໃໝ່ໂພສີນີ້ອອກຈາກທ່າແຂກຊິລ້ຽວໜ້າຂຶ້ນໄປທາງເໜືອ ທາງວຽງຈັນພຸ້ນລະເນາະ. ລະພໍ່ບ້ານພາເລາະລະໄດ້ຖືກເປັນແຂກຮັບເຊີນເນາະ ແຂກຮັບເຊີນໄປສົ່ງຊອງສົ່ງບັດເພິ່ນນັ້ນລະ. ໄປເບິ່ງພ້ອມກັນເລີຍເນາະ ວ່າງານບຸນມັນຊິມີຫຍັງແດ່ ຄຶກຄື້ນນ້ອຍໃຫຍ່ສ່ຳໃດເນາະ. ເອົາ ໄປເບິ່ງພ້ອມພໍ່ບ້ານພາເລາະເລີຍເດີ. ມາ ສະບາຍດີທ່ານຜູ້ຊົມເອີຍ ມາຮອດມາເຖິງແລ້ວເດີ ວັດບ້ານໃໝ່ໂພສີເດີ. ເປັນວັດໃໝ່ ວັດບ້ານໃໝ່ໂພສີ ຕັ້ງຢູ່ທາງຕິດກັບທາງເລກທີ 13 ເດີ ຕິດກັບທາງເລກທີ 13 ແຕ່ວ່າມຸ່ງໜ້າຂຶ້ນໄປທາງພາກເໜືອເນາະ ໄປຫານະຄອນຫຼວງວຽງຈັນເນາະ ແຕ່ບໍ່ທັນຮອດດອກເດີ. ອອກຈາກຕົວເມືອງທ່າແຂກມາກໍຢູ່ລາວໆປະມານ 10 ປາຍຫຼັກເນາະ 17 18 ຫຼັກເດີ ຂະບວນມວນຊົນ ຂະບວນມວນຊົນ. ສະບາຍດີ ສະບາຍດີ ມາແຕ່ບ້ານໃດເນາະ? ໂອ້ ຈິງແລ້ວບໍ່ໄດ້ມາ ເປັນໄກ່ ມາກໜ້າຫຼາຍຕາເນາະ ບັນດາຊາວພຸດທັງຫຼາຍເຮົານີ້ລະກໍ ຄັນວ່າເປັນບຸນເປັນກຸສົນແລ້ວ ຢູ່ໃກ້ຢູ່ໄກເພິ່ນກໍມາ ພີ່ນ້ອງເອີຍ. ອັນນີ້ລະມັນເປັນຮີດຄອງປະເພນີລາວເຮົາເນາະ ການທຳບຸນທຳກຸສົນນະ ຂະບວນມວນຊົນກໍມາມາກໜ້າຫຼາຍຕາ. ສະບາຍດີ ມາແຕ່ບ້ານໃດເນາະ? ມາບ້ານນາຍົມ. ໂອ້ ໂດຍ ໂດຍ ໂອ້ ຢູ່ໄກໆກໍມາເນາະ. ເຈົ້າ ເຈົ້າ ອັນນີ້ລະທ່ານຜູ້ຊົມເອີຍ ມັນເປັນປະເພນີລາວເຮົາເນາະ ຊາວພຸດທັງຫຼາຍນີ້ມັນລະ ຄັນໄດ້ມີບຸນບ້ານໃດລະ ເພິ່ນກໍພາດຽວແຫ່ແຫນມາເນາະ ບາງຄົນກໍມາໝູ່ມາທານມາ ມາບຸນຮ່ວມຊາດຕັກບາດຮ່ວມກັນເນາະ ໃຫ້ໄດ້ບຸນກຸສົນຫຼາຍໆເດີ. ບຸນຄ້ຳບຸນຊູ ເພິ່ນວ່າທຳບຸນນີ້ບໍ່ມີວັນເສຍເປົ້າ. ປຽບເໝືອນເຮົາກິນເຂົ້າເນາະ ເຮົາກິນເຮົາກໍອີ່ມໄດ໋ ເພິ່ນວ່າ ມັນບໍ່ໄປອີ່ມທ້ອງຄົນນັ້ນຜູ້ບໍ່ໄດ້ກິນ ເພິ່ນວ່າ ເອົາມາ ມາ ມາ ເອົາມາຝາກໄວ້ເງິນຄຳເລີຍ ມາຝາກໄວ້ນຳຫ້ອງສາສະໜາເພິ່ນນີ້ລະເນາະ. ດີລະ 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 ນັ້ນລະ. ພະອາຈານສົມນຶກ ອະລິຍະວັງໂສ ເຈົ້າທິການວັດ ວັດຄຳບອນ ໂພນທິບ ວັດຄຳບອນ ອັນນີ້ມາເລີຍເນາະ. ອັນນີ້ມັນເປັນໂຮງທານເພິ່ນເດີ ໂຮງທານເພິ່ນມີອາຫານການກິນ ມີນ້ຳ ມີໃນ ນ້ຳຫວານ ນ້ຳຫຍັງທຸກຊະນິດເນາະ. ມັນເປັນໂຮງທານ ໂຮງທານເດີ ເພິ່ນມາຮັບຕ້ອນ ເພິ່ນນີ້ລະຊິໄດ້ບຸນໄດ້ກຸສົນຫຼາຍ ມີສາລະພັດຕຳໝາກຫຸ່ງ. ອັນນີ້ມັນເພິ່ນເຮັດຄ້ຳຍໍເນາະ ເຮັດຄ້ຳຍໍພວກບັນດາແຂກຄົນມານີ້ລະ ຕຳໝາກຫຸ່ງ. ໂອ້ຍ ແມ່ຄ້າຕຳໝາກຫຸ່ງນີ້ຄືຊິແຊບເນາະ ໝົດລະບໍ່ວະ? ບໍ່ ບໍ່ ອັນນີ້ມັນແມ່ນ ເຂົ້າປຽກບໍ່ແມ່ບໍ່? ໂດຍ ໂດຍ ໂອ້ ແມ່ນລະ ແມ່ນລະ ກິນເຂົ້າປຽກ ກິນເຂົ້າປຽກ. ດີລະ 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 ດີລະ. ຂອງຫາລືມ ບໍ່ ມາໂມ ມາພໍ້ຜູ້ຕີຂອງຄະດີນີ້ ໄດ້ແມ່ຫຍັງຂະໜ້ອຍ? ທ້າວຍອດຟ້າ ຄຳສົມບັດ ບ້ານໃໝ່ໂພສີ 100,000 ກີບ ຂໍອະນຸໂມທະນາສາທຸ ເປັນບຸນເປັນກຸສົນ ຄ້ຳຈຸນໜູນສົ່ງ ໃຫ້ຄ້ຳໃຫ້ຄູນ ໃຫ້ໝັ້ນໃຫ້ຍືນເດີອີ່ແມ່ເດີ ສາທຸ ຄ້ຳຄູນ. ແມ່ຍັງ 100 ບາດຫາ. ມີນາງນ້ອຍ. ແມ່ເກີດມີ ບ້ານນາຍາຫວາຍ 100 ບາດ ຄ້ຳຄູນໜູນສົ່ງເດີ. ແມ່ຫຍັງ? ແມ່ເຕືອງ ແມ່ເຕືອງ ບ້ານໄມ້ໂພສີ 50,000 ກີບ ສາທຸ. ຂໍໃຫ້ເປັນທານແກ້ວ ຂໍໃຫ້ເປັນທານທິບ ຢິບຈັບສິ່ງໃດໃຫ້ເປັນເງິນເປັນຄຳ ນັບແຕ່ນີ້ຕໍ່ໄປ ອັນໃດດີ ອັນໃດເລີດ ອັນໃດປະເສີດ ໃນບໍວອນພຸດທະສາສະໜາ ໃຫ້ຕົກໃສ່ແລະໂຮມໃສ່ຄອບຄົວຂອງເຈົ້າເດີແມ່ເດີ. ສາທຸ ສາທຸ. ບ້ານນາເມືອງ ເພິ່ນໄດ້ຍົກໃສ່ເກົ້າເທົ້າໃສ່ຫົວ ມີຕົ້ນກາລະພຶກ ບູຊາເຫຼົ່າລຸກຂະເທວະດາ ເຈົ້າຖິ່ນເຈົ້າຖານ ເຈົ້າເຮືອນເຈົ້າຊານ ເຈົ້າວັດເຈົ້າວາ ເປັນປັດໄຈ 20,000 ກີບ. ເອົາ ສາທຸ ໃຫ້ຄ້ຳໃຫ້ຄູນເດີ ຂ້ານ້ອຍ ອາຍຸໝັ້ນຂວັນຍືນ. ນາງຫຍັງ? ນາງລິຕາ ນາງດາ 20,000 ກີບບໍ? 20,000 ກີບ. ນາງນິນ ນາງນິນ ແລະ ນາງດາ ມາແຕ່ເຈົ້າພຸ້ນນະລູກ. ຈັດເປັນສອງແຖວເອົາ. ຕຽມ ຂ້ານ້ອຍ ໃກ້ເວລານາທີແລ້ວ ຫຼຽວເບິ່ງມືດທະລືທະລືມາແລ້ວນີ້. ເຈົ້າກໍລຽນ ເອົາ ພ້ອມ ດີ ດີ. ເຈົ້າພໍ່ພູມ ຫຼືວ່າອາຍົດເກີດ ຜູ້ໃດສາມາດເປີດເພງໂປງລາງໃຫ້ແດ່ເດີ ໄດ້ເວລາແລ້ວ. ເອົາ. ໃຫ້ຄ້ຳໃຫ້ຄູນ ໃຫ້ໝັ້ນໃຫ້ຍືນເດີ ໃຫ້ມີແຕ່ໂຊກມີແຕ່ໄຊ ຫຼັ່ງໄຫຼເຂົ້າສູ່ຊີວິດ ແລະ ຄອບຄົວເດີ ໃຫ້ພວກເຈົ້າຜ່ານພົບແຕ່ຄວາມດີ ໃຫ້ພວກເຈົ້າມີແຕ່ຄວາມສຸກ ນິບພານັງ ປະລະມັງ ສຸຂັງ ນິບພານະປັດຈະໂຍ ໂຫນຕຸ ສາທຸ ສາທຸ ຂ້ານ້ອຍ ຄ້ຳຄູນ ຄ້ຳຄູນ. ເອົາ ອົດເອົາ ອົດເອົາ ອີກໜຶ່ງຮອບ ຮອບສຸດທ້າຍຂ້ານ້ອຍ. ໃຫ້ຄ້ຳໃຫ້ຄູນ ໃຫ້ໝັ້ນໃຫ້ຍືນ ໃຫ້ໂຊກໃຫ້ໝານ ທັງຊີວິດ ແລະ ຄອບຄົວ. ເປັນບຸນເປັນກຸສົນ ຄ້ຳຈຸນໜູນສົ່ງເດີ ໃຫ້ນ້ອງລູກຫຼານເຮົາ ມາພ້ອມກັບຄວາມຊຸ່ມເຢັນ. ໂອ້ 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 ມີແຕ່ຂອງຄ້ຳຂອງຄູນ ຂອງໝັ້ນຂອງຍືນ ມີແຕ່ອັນດີອັນງາມ ອັນຄ້ຳອັນຄູນ ໜູນສົ່ງແກ່ຄອບແກ່ຄົວເດີ. ໂອ້ໂຫ ບ້ານໄມ້ໂພສີ ເມືອງທ່າແຂກ ວັດທິບ. ນິມິດເນາະ ໄຊຍະມັງຄະລາ. ອັນນີ້ລະການຖ່າຍທຳທັງໝົດທັງມວນເນາະ ກະຊິປະມານນັ້ນລະ ກະຈົບດ້ວຍບໍ່ນັ້ນປານໃດເນາະ. ມາພ້ອມສາຍຝົນ ກຳລັງເພິ່ນຊິແຫ່ຕົ້ນ ຊິແຫ່ຕົ້ນແຫ່ລຳ ກະຝົນກະຂະຫຍ້ຳເຂົ້າມາ. ເອົາ ມາຮອດນີ້ກະຂໍອະນຸຍາດນຳທ່ານຜູ້ຊົມເນາະ ຂໍຈົບຄລິບໄວ້ພຽງສ່ຳນີ້ເນາະ. ຝົນຕົກ ຝົນຕົກ ຂໍໂທດຂໍອະໄພນຳ. ເອົາ ສະບາຍດີ.